ສະບາຍດີທ່ານຜູ້ຊົມ, ມາພົບກັບຂ້າພະເຈົ້າ ວຽງແກ້ວ ອ່ອນພູວິໄລ ກັບລາຍການຫົວໃຈນັກສູ້, ລາຍການທີ່ຈະພາທ່ານຜູ້ຊົມໄປພົບກັບຊີວິດອັນນ້ອຍໆ ແຕ່ມີພາລະ ແລະ ມີຄວາມຝັນອັນຍິ່ງໃຫຍ່ຂອງນ້ອງໆ ນັກຮຽນນັກສຶກສາໃນປະເທດລາວເຮົາ. ແລະ ໃນມື້ນີ້ ເຮົາຈະພາທ່ານຜູ້ຊົມໄປພົບກັບຊີວິດຂອງໜຸ່ມນ້ອຍທີ່ພົບແຕ່ຄວາມຍາກລຳບາກມາຕັ້ງແຕ່ຈື່ຄວາມໄດ້. ຊີວິດທີ່ຕ້ອງຍ້າຍຖິ່ນຖານຈາກບ້ານເກີດເພື່ອມາເຮັດວຽກ ແລກກັບການທີ່ຈະໄດ້ຮຽນໜັງສື. ແຕ່ກ່ອນທີ່ເຮົາຈະໄປພົບກັບຊີວິດຂອງໜຸ່ມນ້ອຍຄົນນັ້ນ, ເຮົາໄປພົບກັບສິ່ງທີ່ໜ້າສົນໃຈ ແລ້ວຈຶ່ງມາພົບກັນໃນໄລຍະຕໍ່ໄປ. ຢູ່ບ້ານກໍບໍ່ມີເງິນ, ພໍ່ກໍບອກໃຫ້ອອກໂຮງຮຽນຊະ. ຍ້ອນຄວາມທຸກຍາກ ເຮັດໃຫ້ໂຕ້ຕ້ອງອອກໂຮງຮຽນຕັ້ງແຕ່ຕອນຢູ່ ປ.5. ຄວາມຕ້ອງການ, ຄວາມຫວັງທີ່ໂຕ້ຈະໄດ້ຮຽນຕໍ່ ຄືກັບວ່າໝົດລົງ. ແຕ່ຍັງໂຊກດີທີ່ຄົນຮັກແພງຂອງພໍ່ໂຕ້ໄດ້ຮັບເອົາໂຕ້ໄປລ້ຽງ ເພື່ອໃຫ້ໂຕ້ໄດ້ຮຽນໜັງສື. ທຸກສິ່ງທຸກຢ່າງຕ້ອງມີການແລກປ່ຽນ. ໂຕ້ໄດ້ເຝົ້າສວນຂອງເພິ່ນເພື່ອເປັນການແລກປ່ຽນ. ມາຢູ່ນີ້ກໍໄດ້ 2 ປີແລ້ວ. ຢູ່ບ້ານກໍບໍ່ມີເງິນ, ພໍ່ກໍບອກໃຫ້ອອກໂຮງຮຽນຊະ. ເຮົາກໍເລີຍໄດ້ອອກໂຮງຮຽນ ເພື່ອມາຫາເງິນຊ່ວຍເພິ່ນ. ຈົນໝູ່ພໍ່ເພິ່ນມາເຫັນ, ເພິ່ນກໍພາເຮົາໄປຢູ່ນຳ, ໃຫ້ເຮົາໄປເຝົ້າສວນໃຫ້, ແລ້ວເພິ່ນກໍສົ່ງໃຫ້ເຮົາຮຽນຕໍ່. ໂຕ້ອາໄສຢູ່ຕູບຫຼັງນ້ອຍ ທີ່ໂຕ້ບອກວ່າໃຫຍ່ກວ່າບ້ານຕົນເອງທີ່ເຄີຍຢູ່. ວຽກງານປະຈຳທຸກເຊົ້າແລງແມ່ນການເກືອເປັດ, ເກືອໄກ່ ທີ່ເຈົ້າຂອງສວນລ້ຽງໄວ້ເພື່ອຂາຍ. ເປັດໄກ່ເພິ່ນກໍຊື້ມາໃຫ້ລ້ຽງ, ຮອດເວລາຂາຍ ເພິ່ນກໍພາພໍ່ຄ້າມາຊື້ແບບຮັບເໝົາ. ເຮົາກໍມີແຕ່ເກືອແຕ່ຕອນເຊົ້າກັບຕອນແລງ, ເກືອແລ້ວມັນກໍໄປເລາະຫຼິ້ນຕາມພາສາຂອງມັນ, ຕອນແລງມັນກໍມາເອງ. ເຖິງໂຕ້ຈະໄດ້ຮັບໂອກາດໃນການຊຸກຍູ້ອຸປະຖຳ, ແຕ່ໂຕ້ກໍບໍ່ເຄີຍຄອງຄອຍການຊ່ວຍເຫຼືອພຽງຢ່າງດຽວ. ເມື່ອສຳເລັດວຽກງານຕ່າງໆແລ້ວ, ໂຕ້ຈະເຂົ້າປ່າເພື່ອຕັດເອົາຟືນມາຂາຍໃຫ້ກັບຄົນໃນບ້ານ ເພື່ອເອົາເງິນມາຊື້ອຸປະກອນການຮຽນຕ່າງໆ. ເຮົາກໍບໍ່ຢາກລົບກວນເພິ່ນຫຼາຍ, ເພິ່ນໃຫ້ມາຢູ່, ເພິ່ນໃຫ້ເຮົາຮຽນ, ມັນກໍລຳບາກເພິ່ນແລ້ວ. ເມື່ອຍກໍເມື່ອຍຢູ່, ແຕ່ເຮົາກໍເຮັດໄດ້, ມັນບໍ່ໜັກໜາຫຍັງ. ອັນທີ່ຍາກກໍແມ່ນຍຸງ, ເວລາເຮົາເຂົ້າປ່າຕັດໄມ້, ຕັດໄປນຳ, ໄລ່ຍຸງໄປນຳ. ສ່ວນຫຼາຍໄມ້ທີ່ເຮົາຕັດໄປຂາຍ ກໍໄດ້ມັດໜຶ່ງ 20 ຫຼື 30 ພັນ, ບໍ່ໄດ້ກາຍນີ້ດອກ. ໄດ້ເງິນມາ ເຮົາກໍທ້ອນໄວ້ຊື້ປຶ້ມຊື້ບິກ, ຊື້ເສື້ອ, ເພາະວ່າໂຕເກົ່າມັນຊິໃສ່ບໍ່ໄດ້ແລ້ວ. ນອກຈາກເຫຼືອເງິນທີ່ໂຕ້ຈະເອົາໃຊ້ໃນການຊື້ອຸປະກອນການຮຽນທີ່ໂຕ້ຫາເອົາເອງແລ້ວ, ເລື່ອງອາຫານການກິນນັ້ນ ໂຕ້ກໍຫາເອງເຊັ່ນດຽວກັນ ດ້ວຍການຂຸດໜໍ່ໄມ້ ແລະ ຂຸດເອົາແຍ້ຕາມປ່າ. ເຮົາຢູ່ຜູ້ດຽວ ກິນຫຍັງກະໄດ້, ຫາກິນຕາມປ່າຕາມດົງ ຕາມນ້ຳຕາມໜອງໄປນີ້ແຫຼະ, ກະພໍກິນຢູ່. ນອກຈາກຫາເງິນເພື່ອຊື້ອຸປະກອນການຮຽນແລ້ວ, ໂຕ້ຍັງໄດ້ຫາວຽກເສີມດ້ວຍການໄປຮັບຈ້າງເປັນກຳມະກອນ ເພື່ອສົ່ງເງິນກັບໄປໃຫ້ນ້ອງຢູ່ບ້ານອີກສອງຄົນ ເພື່ອເປັນກຳລັງຊ່ວຍພໍ່ກັບແມ່ອີກດ້ວຍ. ຢູ່ບ້ານກໍຍັງມີນ້ອງອີກສອງຄົນທີ່ກຳລັງຮຽນຢູ່, ພໍ່ແມ່ກໍຫາເງິນໃຊ້ໜີ້, ດິນທີ່ປູກບ້ານຢູ່ກໍບໍ່ແມ່ນດິນເຮົາ, ມີຫຍັງຊ່ວຍໄດ້ເຮົາກໍຢາກຊ່ວຍເຫຼືອເພິ່ນ. ສ່ວນຫຼາຍເຮົາຫາເງິນມາໄດ້ 30-40 ພັນກີບ, ເຮົາກໍຈະທ້ອນໄວ້ຫຼາຍໆ ເພື່ອສົ່ງໃຫ້ເພິ່ນມີໃຊ້ມີຈ່າຍ, ໃຫ້ນ້ອງໄດ້ມີຄ່າໂຮງຮຽນ, ເທົ່ານີ້ເຮົາກໍພໍໃຈແລ້ວ. ສິ່ງທີ່ເຮັດໃຫ້ໂຕ້ຈາກບ້ານເກີດ, ຈາກພໍ່, ຈາກແມ່ມາ ບໍ່ແມ່ນພຽງແຕ່ການຮ່ຳຮຽນພຽງຢ່າງດຽວ, ແຕ່ໂຕ້ມີເຫດຜົນທີ່ສຳຄັນກວ່ານັ້ນຄື ຄອບຄົວ. ຄອບຄົວທີ່ຝາກຄວາມຫວັງໄວ້ກັບໂຕ້ ແລະ ກໍແມ່ນຄອບຄົວນີ້ແຫຼະທີ່ເປັນກຳລັງໃຈໃຫ້ໂຕ້ໄດ້ສູ້ກັບບັນຫາຕ່າງໆ. ທ່ານຜູ້ຊົມ, ນ້ຳໃຈເສຍສະຫຼະ ແລະ ຄວາມຮັບຜິດຊອບຂອງໂຕ້ຍິ່ງໃຫຍ່ອີ່ຫຼີ. ໄລຍະໜ້າເຮົາມາເບິ່ງກັນວ່າ ຄວາມຫວັງ, ຄວາມຝັນ ແລະ ເປົ້າໝາຍຊີວິດຂອງໂຕ້ຈະເປັນຈັ່ງໃດ. ໄລຍະນີ້ເຮົາໄປພັກຊົມສິ່ງທີ່ໜ້າສົນໃຈກັນກ່ອນ. ສົ່ງໃຫ້ນ້ອງໄດ້ຮຽນສູງໆ ແລະ ສ້າງບ້ານໃຫ້ເພິ່ນ, ເທົ່ານີ້ເຮົາກໍພໍໃຈແລ້ວ. ນອກຈາກຈະເປັນຄົນດຸໝັ່ນ, ມີນ້ຳໃຈເສຍສະຫຼະ ແລະ ຮັກຄອບຄົວແລ້ວ, ໂຕ້ຍັງເປັນຄົນທີ່ມີຄວາມເອົາໃຈໃສ່ຕໍ່ການຮ່ຳຮຽນ ແລະ ຜົນການຮຽນຂອງໂຕ້ກໍຢູ່ໃນລະດັບດີສະເໝີ. ແລະ ນອກຈາກນັ້ນ, ໂຕ້ຍັງເປັນຄົນທີ່ຮັກໝູ່ຄູ່ ແລະ ຊ່ວຍເຫຼືອໝູ່ຄູ່ໃນເວລາຮຽນອີກດ້ວຍ. ໂຕ້ເສັງຜ່ານ ມ.6 ມາແລ້ວ. ໄລຍະນີ້ເປັນໄລຍະພັກແລ້ງ, ແຕ່ເມື່ອມີເວລາ, ໂຕ້ຈະເອົາບົດຮຽນຂອງຊັ້ນ ມ.7 ທີ່ໄປຂໍຢືມນຳລຸ້ນອ້າຍມາເບິ່ງກ່ອນ ແລະ ສຶກສາໄວ້ກ່ອນສະເໝີ. ເຮົາຕ້ອງໄດ້ຮຽນໄວ້ກ່ອນ, ຮອດຍາມເຂົ້າໂຮງຮຽນມາ, ເຮົາກໍຈຶ່ງຮຽນທັນໝູ່. ໂຮງຮຽນເພິ່ນກໍສອນເພີ່ມ, ແຕ່ເຮົາບໍ່ມີເງິນຮຽນ, ເຮົາກໍເລີຍໄດ້ຮຽນເອົາເອງ. ຄວາມຄິດຮອດຄິດເຖິງພໍ່ແມ່ ແລະ ນ້ອງອີກສອງຄົນ ແລະ ເຂົ້າໃຈເຖິງສະພາບຄອບຄົວຂອງຕົນດີ ຈຶ່ງເປັນແຮງຊຸກຍູ້ໃຫ້ໂຕ້ເອົາໃຈໃສ່ຮ່ຳຮຽນ ເພື່ອວ່າໃນອະນາຄົດຈະສາມາດແກ້ໄຂບັນຫາຄວາມທຸກຍາກຂອງຄອບຄົວຂອງຕົນໄດ້. ຄິດຮອດເພິ່ນ, ຄິດຮອດນ້ອງ, ແຕ່ຄັນຖ້າກັບໄປໂດຍທີ່ບໍ່ມີຄວາມຮູ້ ມັນກໍຄືເກົ່າ. ເຮົາຄິດວ່າເຮົາຢາກຊ່ວຍເຫຼືອເພິ່ນ, ເຮົາຕ້ອງຕັ້ງໃຈຮຽນ, ຮຽນໃຫ້ມັນສູງໆ, ຮຽນຈົບແລ້ວ ເຮັດວຽກຫາເງິນ ສົ່ງໃຫ້ເພິ່ນ, ສົ່ງໃຫ້ນ້ອງໄດ້ຮຽນສູງໆ ແລະ ສ້າງບ້ານໃຫ້ເພິ່ນ, ເທົ່ານີ້ເຮົາກໍພໍໃຈແລ້ວ. ທຸກສິ່ງທີ່ໂຕ້ຝັນ, ທຸກສິ່ງທີ່ໂຕ້ຕ້ອງການ ແລະ ສູ້ມາຈົນທຸກມື້ນີ້, ໂຕ້ບໍ່ໄດ້ເຮັດເພື່ອຕົນເອງພຽງຄົນດຽວ. ຄວາມຂະຫຍັນຕໍ່ວຽກງານ ແລະ ຄວາມເອົາໃຈໃສ່ຕໍ່ການຮ່ຳຮຽນ, ໂຕ້ເຮັດທຸກຢ່າງເພື່ອຄອບຄົວ ແລະ ຄົນທີ່ໂຕ້ຮັກທີ່ສຸດ. ທ່ານຜູ້ຊົມ, ເອົາເປັນວ່າໃນໄລຍະນີ້ເຮົາໄປພັກຊົມສິ່ງທີ່ໜ້າສົນໃຈກັນກ່ອນ, ແລ້ວຈຶ່ງມາພົບກັນໃນໄລຍະຕໍ່ໄປ. ທ່ານຜູ້ຊົມ, ຄົນເຮົາຫຼາຍຄົນຈາກບ້ານ, ຈາກຖິ່ນຖານມາເພື່ອຊອກຫາຄວາມຮູ້, ຄວາມຈະເລີນກ້າວໜ້າເພື່ອອະນາຄົດ ແລະ ຊີວິດທີ່ດີກວ່າໃຫ້ກັບຕົວເອງ. ແຕ່ສຳລັບໂຕ້ແລ້ວ, ໂຕ້ບໍ່ໄດ້ເຮັດເພື່ອຄວາມຝັນຂອງຕົນເອງ, ແຕ່ໂຕ້ເຮັດເພື່ອຄວາມຝັນຂອງພໍ່, ແມ່ ແລະ ນ້ອງອີກສອງຄົນ. ສຳລັບຄົນຜູ້ໜຶ່ງທີ່ຕ້ອງຈາກບ້ານ, ຈາກຖິ່ນຖານມາ ເພື່ອມາຢູ່ພຽງລຳພັງ, ມາເປັນຍາມເຝົ້າສວນເພື່ອແລກກັບການຮຽນ, ຫາເງິນທຸກຫົນທາງເພື່ອໃຫ້ໄດ້ເງິນມາຊື້ອຸປະກອນການຮຽນ ແລະ ຕ້ອງໄດ້ສົ່ງໃຫ້ກັບຄອບຄົວ. ເຖິງມັນຈະເປັນເງິນຈຳນວນໜ້ອຍສຳລັບຫຼາຍຄົນ, ແຕ່ມັນກໍເປັນເຫື່ອແຮງທີ່ເສຍໄປ ແລະ ຄວາມເສຍສະຫຼະຂອງຜູ້ຊາຍຄົນໜຶ່ງທີ່ຊື່ວ່າໂຕ້. ທາງລາຍການຫົວໃຈນັກສູ້ຂໍມອບທຶນການສຶກສາ ແລະ ອຸປະກອນການຮຽນຈຳນວນໜຶ່ງໃຫ້ກັບໂຕ້ ເພື່ອເປັນກຳລັງໃຈ ແລະ ສົ່ງເສີມໃຫ້ໂຕ້ເຮັດໃນສິ່ງທີ່ຕ້ອງການ ແລະ ຄວາມຫວັງທີ່ຝັນໄວ້. ທ່ານຜູ້ຊົມ, ຄົນເຮົາເກີດມາມີຕົ້ນທຶນບໍ່ເທົ່າກັນ, ແຕ່ວ່າສິ່ງເຫຼົ່ານີ້ເຮົາສາມາດສ້າງມັນໄດ້, ຂໍພຽງແຕ່ເຮົາມີຫົວໃຈທີ່ເປັນນັກສູ້. ມາເຖິງໄລຍະນີ້ກໍເປັນໄລຍະສຸດທ້າຍກັນແລ້ວ. ຂໍຝາກໄວ້ກັບບໍລິສັດ ຫຼື ຫ້າງຮ້ານທີ່ສົນໃຈຢາກເປັນຜູ້ສະໜັບສະໜູນເດັກນ້ອຍຜູ້ທີ່ດ້ອຍໂອກາດ, ສາມາດຕິດຕໍ່ເຂົ້າມາໄດ້ທີ່ເບີ 020 5622 1590 ແລະ 030 526 1832 ແລະ ສຳລັບທ່ານໃດທີ່ຢາກເຂົ້າຊົມລາຍການຂອງເຮົາຍ້ອນຫຼັງ, ສາມາດເຂົ້າມາເບິ່ງໄດ້ທີ່ www.facebook.com/okgoodproduction ແລະ www.youtube.com/okgood ແລະ ຕ້ອງຂໍຂອບໃຈທ່ານຜູ້ຊົມທີ່ຊົມລາຍການຂອງເຮົາໃນມື້ນີ້. ຂ້າພະເຈົ້າ ວຽງແກ້ວ ອ່ອນພູວິໄລ ພົບກັນໃໝ່ກັບລາຍການຫົວໃຈນັກສູ້. ຄວາມສຳເລັດເກີດຂຶ້ນໄດ້ ຖ້າເຮົາມີຫົວໃຈທີ່ເປັນນັກສູ້. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.